ແມ່ນຢາກໃຫ້ເອົາໃຈໃສ່ແທ້ໆເນາະ. ແມ່ນຢູ່ວ່າເຮົາຂາຍຂາດທຶນ, ແຕ່ມັນບໍ່ແມ່ນຄວາມຜິດຂອງປະຊາຊົນ, ແມ່ນການບໍລິຫານທີ່ຜິດພາດຂອງໄຟຟ້າລາວ, ແລ້ວໃຫ້ປະຊາຊົນມາຮັບຜິດຊອບແບກພາລະໜີ້ສິນແບບນີ້ ມັນບໍ່ແຟ ປະທານເນາະ. ອັນນີ້ຂ້າພະເຈົ້າຂໍອະນຸຍາດໃຊ້ພາສາຊາວບ້ານນີ້ແຫຼະ ເພື່ອໃຫ້ເຂົ້າໃຈງ່າຍໆ. ເພາະສະນັ້ນ ວິທີການອື່ນໆ ຂໍໃຫ້ຄົ້ນຄວ້າຢ່າງຈິງຈັງ, ຂໍໃຫ້ພິຈາລະນາທົບທວນແທ້ໆ ເລື່ອງນີ້ມັນຮ້ອນ, ມັນກະທົບເຖິງຄວາມເຊື່ອໝັ້ນການນຳພາຂອງພັກຂອງລັດເຮົາໂຕນີ້, ລະມັນກະທົບລະບົບເສດຖະກິດ. ແຕ່ກີ້ນີ້ເງິນຕາທຸ່ນທ່ຽງແລ້ວ, ລາຄາສິນຄ້າເລີ່ມນິ່ງ, ບັດນີ້ມີເຫດຜົນວ່າໄຟຟ້າຂຶ້ນ. ເຮົາບໍ່ຮູ້ວ່າເຮົາຊິໄປຈົບບ່ອນໃດ ປະທານ. ລະບັດນີ້ການລົງທຶນຂອງທຸກໆເຂື່ອນນີ້ນະ, ການລົງທຶນບໍ່ວ່າຊິຂະແໜງການໃດກະຢ່າ, ໄດ້ເວົ້າແລ້ວກະຖືໂອກາດເລີຍນະ ວ່າຕ້ອງບັງຄັບໃຫ້ຜູ້ລົງທຶນນີ້ຂາຍໃຫ້ພາຍໃນ. ເຮົາຕ້ອງໄດ້ປະໂຫຍດຈາກການລົງທຶນໂຄງການໃຫຍ່ໆນຳ. ບາງເຂື່ອນນີ້ຂາຍອອກໄປ 100% ລະເຮົາຄຸມໄດ້ບໍ່ວ່າເຂົາເຈົ້າຂາຍແທ້ໆ ລາຄາຂາຍຫັ້ນແມ່ນລາຄານັ້ນແທ້ບໍ່? ໄປຈິ້ມທາງໃນວ່າເຮົາຈະໄດ້ລາຍຮັບຫຍັງເພີ່ມຢູ່ຫັ້ນ. ຂ້າພະເຈົ້າເຊື່ອວ່າຕ້ອງເຫັນເນາະ, ອັນນີ້ຂໍໃຫ້ຂໍ້ມູນຊະເນາະ, ກະໄດ້ແລກປ່ຽນນຳວິຊາການບາງຂະແໜງ ໃນຂະແໜງການນີ້ ໂຕນັ້ນ. ເພາະສະນັ້ນ ໂຕນີ້ມັນເປັນເລື່ອງຮ້ອນແທ້ໆ. ຂໍຝາກໃຫ້ກົມການເມືອງຫຼາຍທ່ານ ຂໍໃຫ້ພິຈາລະນາ. ເຂົ້າໃຈວ່າລະດັບລັດຖະມົນຕີນີ້ກະລຳບາກໃຈ, ແຕ່ອັນນີ້ແມ່ນໃນຖານະຕົວແທນປະຊາຊົນ, ຂໍໃຫ້ຮັບຟັງຄຳຄິດເຫັນຂອງ ສສຊ ພວກເຮົາ ໄປພິຈາລະນາຫາທາງອອກຊ່ວຍແດ່. ຖ້າຍັງເປັນຈັ່ງຊີ້ນີ້ ຂ້າພະເຈົ້າຄິດວ່າກະທົບຫຼາຍເນາະ. ເຈົ້າ ຂໍຂອບໃຈທ່ານປະທານ. ສະຫວັດດີຄັບທ່ານຜູ້ຊົມ, ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ. ມື້ນີ້ກໍມານັ່ງລ້ຽງຄວາຍຄືເກົ່າ, ລ້ຽງຄວາຍຢູ່ໃນສວນໃນປ່າ. ມື້ນີ້ບໍ່ໄດ້ເອົາລົງທົ່ງ ເພາະວ່າເຂົາເຈົ້າເລີ່ມດຳນາແລ້ວເນາະ. ເປັນຈັ່ງໃດພີ່ນ້ອງ? ຄລິບທີ່ບ່າວພັນເປີດໃຫ້ເບິ່ງກໍເປັນສະມາຊິກສະພາ ສະມາຊິກສະພາເຂດເທົ່າໃດ ບ່າວພັນກໍຈຳບໍ່ໄດ້, ແຕ່ວ່າເປັນສະມາຊິກສະພາຢູ່ນະຄອນຫຼວງວຽງຈັນ ທີ່ເພິ່ນເວົ້າເລື່ອງລາຄາໄຟຟ້າໃນປະເທດລາວມັນແພງ, ກໍຄື ສສຊ ທ່ານນີ້ກໍເວລາເພິ່ນອະພິປາຍ ເວລາເພິ່ນຊັກຖາມຫຍັງໄປກໍຄ່ອນຂ້າງຈະຖືກໃຈປະຊາຊົນຄົນລາວເຮົາ, ເພາະວ່າເພິ່ນຖາມແບບຕົງໆ ແລ້ວກໍໃຊ້ພາສາຊາວບ້ານໄປຖາມ ເພື່ອໃຫ້ເຂົ້າໃຈກັນງ່າຍໆ ອີ່ຫຍັງປະມານນີ້. ກ່ຽວກັບລາຄາໄຟຟ້ານະປັດຈຸບັນ ເປັນຫຍັງມັນຄືແພງເອົາແທ້ເອົາວ່າແທ້ວ່າຊັ້ນ. ຊາວບ້ານນີ້ຈາກທີ່ເຄີຍຈ່າຍ ສົມມຸດວ່າເຄີຍຈ່າຍເດືອນລະ 100,000 ກີບຈັ່ງຊີ້ນີ້ ກໍຂຶ້ນໄປຈ່າຍ 300,000 400,000 ຈັ່ງຊີ້ນີ້ ມັນກໍບໍ່ໄຫວຕິເນາະ ພີ່ນ້ອງຊາວບ້ານຕາສີຕາສາທຳມະດາກໍໄດ້. ຖ້າຜູ້ໃດມີທຸລະກິດແດ່ພັດແຮງໜັກ ບັດນີ້ ທຸລະກິດພວກທີ່ໃຊ້ໄຟຟ້າຫຼາຍໆ ຫຍັງປະມານພວກໂຮງງານ ໂຮງງົງໂຮງງານ ຕູ້ຊົງຕູ້ແຊ່ ກ່ຽວກັບໃຊ້ເຄື່ອງໄຟຟ້າຫຍັງປະມານ ກໍແຮງໜັກຂຶ້ນໄປ ຈາກທີ່ເຄີຍຈ່າຍເດືອນໜຶ່ງ 9 ລ້ານ 10 ລ້ານ ກໍຈ່າຍເປັນ 20 30 ລ້ານ ອີ່ຫຍັງຈັ່ງຊີ້ນີ້ນະພີ່ນ້ອງ. ມັນກໍບໍ່ໄຫວຕິເນາະພີ່ນ້ອງ ຄັນມັນຊິຂຶ້ນປານນີ້ກະ. ແລ້ວກະຍັງດີທີ່ມີຜູ້ແທນທີ່ເພິ່ນຕາງໜ້າປະຊາຊົນເຂົ້າໄປເວົ້າ ພໍໃຫ້ເປັນກະບອກສຽງໃຫ້ກັບປະຊາຊົນເຮົາແດ່. ເວລາເພິ່ນເວົ້າຫຍັງກະຄ່ອນຂ້າງຈະໄດ້ໃຈຊາວບ້ານ ໄດ້ໃຈປະຊາຊົນຢູ່, ແຕ່ວ່າຜົນສຳເລັດຈະໄດ້ຫຼືບໍ່ໄດ້ ອັນນັ້ນກໍຍັງບໍ່ທັນຮູ້ ຕ້ອງລໍຕິດຕາມກັນຕໍ່ໄປອີກ. ຄົນລາວເຮົານີ້ເດືອດຮ້ອນເລື່ອງຄ່າໄຟຟ້າມານີ້ຫຼາຍເດືອນແລ້ວເດ້ ຕັ້ງແຕ່ເດືອນເມສາພຸ້ນມາ ນະປັດຈຸບັນນີ້ກໍຍັງຂຶ້ນຢູ່. ເປັນຫຍັງຄ່າໄຟຟ້າຄືຂຶ້ນເນາະ? ເຮົາກໍບໍ່ຮູ້ສາເຫດດອກ. ບ່າວພັນວ່າມັນຕ້ອງມີຫຍັງຈັກຢ່າງ ຢູ່ດີໆມັນຊິຂຶ້ນ ເປັນໄປບໍ່ໄດ້. ມັນຕ້ອງມີຫຍັງຈັກຢ່າງມັນຈັ່ງຂຶ້ນ. ແຕ່ບ່າວພັນບໍ່ຢາກເວົ້າຊື່ໆ ປ່ອຍໃຫ້ຜູ້ທີ່ເພິ່ນມີໜ້າທີ່ເວົ້າຊະ. ເຮົາຮູ້ຢູ່ດອກວ່າສາເຫດນະ ບ່າວພັນນະຄິດເບິ່ງ ຄາດເດົາຢູ່ໃນໃຈນະ ວ່າເປັນຫຍັງຄ່າໄຟຟ້າໃນປະເທດລາວນີ້ມັນຄືຂຶ້ນ. ບ່າວພັນນີ້ຄິດໄວ້ໃນໃຈຢູ່ ແຕ່ບໍ່ຢາກເວົ້າອອກມາຊື່ໆ. ສຳລັບຄລິບນີ້ກໍຝາກໄວ້ສ່ຳນີ້ເນາະພີ່ນ້ອງ. ກະຂອບບຸນຂອບຄຸນສູ່ຜູ້ສູ່ຄົນທີ່ມາຕິດຕາມ ແລ້ວກໍຮັບຊົມຄລິບບ່າວພັນຄືເກົ່າ. ຝາກເປັນກຳລັງໃຈໃຫ້ແດ່ເດີພີ່ນ້ອງ. ມາຢູ່ບ້ານຢູ່ຊ່ອງກະຢູ່ຈັ່ງຊີ້ແຫຼະພີ່ນ້ອງ, ນຳທົ່ງນຳທ່າ ນຳປ່ານຳດົງຈັ່ງຊີ້ແຫຼະ. ມື້ເຊົ້ານີ້ກໍເຂົ້າມາຊື້ຂອງຢູ່ ແຕ່ບໍ່ໄດ້ຖ່າຍໃຫ້ເບິ່ງ.